ອງພະລາທິການວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມສະຫຼຸບວຽກງານປະຈຳປີ 2024 ແລະ ວາງທິດທາງແຜນການປີ 2025 ໃນວັນທີ 7 ມີນາ 2025 ໂດຍການເຂົ້າຮ່ວມຂອງທ່ານພັນເອກ ປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ທ່ານພັນເອກ ບຸນຍາເດດ ໄຊມົງຄຸນ ຫົວໜ້າຫ້ອງພະລາທິການ, ມີຄະນະພັກ, ຄະນະຫ້ອງ, ພະແນກ ພ້ອມດ້ວຍນາຍຕຳຫຼວດພາຍໃນຫ້ອງພະລາທິການເຂົ້າຮ່ວມ. ທ່ານພັນຕີ ສໍລະສິດ ຈອມມະນີ ຮອງຫົວໜ້າຫ້ອງພະລາທິການກ່າວວ່າ ໃນໄລຍະ 1 ປີຜ່ານມາ, ຄະນະຫ້ອງພະລາທິການໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດເປັນສຳຄັນ ໃຫ້ນາຍ ແລະ ພົນຕຳຫຼວດດ້ວຍຫຼາຍເນື້ອໃນ, ຫຼາຍຮູບການໃຫ້ຖືກກັບແຕ່ລະເປົ້າໝາຍ ແລະ ສອດຄ່ອງເຂົ້າກັບວຽກງານວິຊາສະເພາະ ເປັນຕົ້ນ ແມ່ນການປະຕິບັດລະບອບສ່ອງແສງລາຍງານ, ຊີ້ນຳວຽກງານວິຊາສະເພາະ ແລະ ເຜີຍແຜ່ເອກະສານຂໍ້ກຳນົດ, ກົດລະບຽບຂອງກຳລັງປ້ອງກັນຄວາມສະຫງົບຢ່າງເປັນປົກກະຕິ. ຜ່ານການສຶກສາອົບຮົມ ເຮັດໃຫ້ສະພາບແນວຄິດຂອງນາຍ ແລະ ພົນຕຳຫຼວດມີຄວາມອຸ່ນອຽງທຸ່ນທ່ຽງ, ມີຄວາມຫ້າວຫັນໃນການຕໍ່ການປະຕິບັດໜ້າທີ່ວຽກງານວິຊາສະເພາະຂອງຕົນ ເປັນຕົ້ນ ດ້ານວຽກງານຄົ້ນຄວ້າສັງລວມ, ວຽກງານແຜນການການເງິນ, ວຽກງານອຸປະໂພກບໍລິໂພກ, ວຽກງານເຕັກນິກຍຸດໂທ ແລະ ວຽກງານຊັບສິນກໍ່ສ້າງ ແລະ ສ້ອມແປງ, ວຽກງານການຜະລິດ, ວຽກງານເຮືອນຄົວ ແລະ ປຸງແຕ່ງອາຫານ ແລະ ວຽກງານໂຮງໝໍ ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ມີຜົນສຳເລັດເປັນແຕ່ລະໄລຍະ ແລະ ມີປະສິດທິຜົນສູງ. ທິດທາງແຜນການປີ 2025 ສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ໃຫ້ນາຍ ແລະ ພົນຕຳຫຼວດພາຍໃນຫ້ອງພະລາທິການ ດ້ວຍຫຼາຍຮູບ, ຫຼາຍວິທີ ແລະ ຫຼາຍເນື້ອໃນຢ່າງເປັນປົກກະຕິ. ແນໃສ່ເຮັດໃຫ້ນາຍ ແລະ ພົນຕຳຫຼວດມີຄຸນທາດການເມືອງ, ມີຄຸນສົມບັດສິນທຳປະຕິວັດ, ມີລະບຽບວິໄນເຂັ້ມງວດ, ພ້ອມກັນເຮັດສຳເລັດໜ້າທີ່ການເມືອງທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້. ສືບຕໍ່ຮັບປະກັນວຽກງານພະລາທິການຮອບດ້ານ ເປັນຕົ້ນ ເງິນເດືອນ, ເງິນບໍລິຫານ, ເຄື່ອງນຸ່ງຫົ່ມ, ເຄື່ອງອຸປະກອນຮັບໃຊ້ການຮຽນການສອນ, ອຸປະກອນຮັບໃຊ້ເຮືອນຄົວລວມ, ພາຫະນະ, ອຸປະກອນເຕັກນິກ, ນ້ຳມັນເຊື້ອໄຟ, ຢາປົວພະຍາດ, ຮັບປະກັນພະລາທິການ, ສະໜອງງົບປະມານດ້ານຕ່າງໆ ຕາມຄວາມຕ້ອງການອັນຈຳເປັນໃຫ້ບັນດາຫ້ອງ, ຄະນະວິຊາ, ພະແນກການຂອງວິທະຍາຄານການເມືອງປ້ອງກັນຄວາມສະຫງົບຢ່າງມີຜົນສຳເລັດ.